ສະບາຍດີ, ມື້ນີ້ຊິມາແນະນຳກ່ຽວກັບການສ້າງສາລະບານແບບໂອໂຕ້, ກໍຄືຈະເປັນສາລະບານທີ່ເຮົາບໍ່ຈຳເປັນຕ້ອງໄດ້ມາພິມສ້າງດ້ວຍຄວາມຫຍຸ້ງຍາກລຳບາກ ແລະກໍໃຊ້ເວລາດົນເນາະ. ເຮົາຈະມາເລີ່ມນຳກັນເລີຍ. ທຳອິດແມ່ນເຮົາຈະຕ້ອງໄດ້ໄປເພີ່ມໜ້າເຈ້ຍ ເພື່ອທີ່ຈະໄປໃສ່ເປັນບ່ອນວາງສາລະບານຂອງເຮົາ. ໃຫ້ເຮົາມາຄລິກເມົາສ໌ໃສ່ແທັບທາງໜ້າສຸດຂອງບ່ອນຂຽນເອກະສານໃບທີໜຶ່ງເນາະ ແບບນີ້. ຄລິກໃຫ້ມີແທັບຂຽນຢູ່ທາງໜ້າສຸດຂອງເອກະສານ ແລ້ວກໍໄປເຂົ້າຢູ່ທີ່ Text Layout ແລ້ວກໍມາເຂົ້າ Pages ແລ້ວກໍມາຕິກໃສ່ Next Page ເຮົາກໍຈະໄດ້ໜ້າເຈ້ຍເຂົ້າມາອີກໜ້າໜຶ່ງເນາະ ຊຶ່ງເຮົາຈະສ້າງສາລະບານໃສ່ໜ້ານີ້ ແລະຕໍ່ໄປແມ່ນເຮົາຈະໄປໃສ່ເລກໜ້າຂອງເອກະສານ ຫຼືວ່າເລກໜ້າເຈ້ຍ ໃຫ້ໄປເຂົ້າຢູ່ທີ່ Insert ແລ້ວກໍມາເຂົ້າຢູ່ທີ່ Page Number ເລືອກຮູບແບບຂອງເລກໜ້າເນາະ. ຂ້າພະເຈົ້າເລືອກໃນຮູບແບບຂອງ Bottom of Page ຕິກເຂົ້າໄປບາດໜຶ່ງ ກໍຈະໄດ້ເລກໜ້າເຈ້ຍແບບນີ້ເນາະ. ທີນີ້ຂ້າພະເຈົ້າບໍ່ຕ້ອງການໃຫ້ໃບທີໜຶ່ງນີ້ມີເລກໜ້າເຈ້ຍ ຄືໃບຂອງສາລະບານບໍ່ໃຫ້ມີໜ້າເຈ້ຍເນາະ, ແຕ່ຕ້ອງການໃຫ້ບົດທີໜຶ່ງນີ້ມີເລີ່ມເປັນໜ້າທີໜຶ່ງ ຈະເຮັດແນວໃດ? ວິທີກໍຄື ໃຫ້ເຮົາມາຄລິກເມົາສ໌ໃສ່ໜ້າທີ່ຕ້ອງການ ຢາກຈະໃຫ້ເລີ່ມໜຶ່ງໃບເນາະ, ກໍຄລິກໃສ່ ແລ້ວກໍມາເຂົ້າຢູ່ທີ່ Link to Previous ນີ້ເນາະ. ຈາກນັ້ນກໍປິດ Close ອອກເລີຍ ແລ້ວກໍມາຕິກເມົາສ໌ໃສ່ແທັບຂຽນລຸ່ມສຸດຂອງໃບເຈ້ຍທີ່ເຮົາຈະໃຫ້ເລກສາລະບານນັບໜຶ່ງໄປເນາະ. ຄລິກໃສ່ໃຫ້ຢູ່ສຸດຂອງແທັບຂຽນຂອງໃບເຈ້ຍເນາະ, ແລ້ວກໍໄປເຂົ້າຢູ່ທີ່ Text Layout ມາເຂົ້າ Breaks ມາເຂົ້າ Next Page ນີ້ເນາະ. ກໍລະນີເອກະສານເຄື່ອນໃຫ້ມາຕິກຈັດແປງຂຶ້ນແບບນີ້ເນາະ. ຈາກນັ້ນໃຫ້ດັບເບິນຄລິກໃສ່ເລກໜ້າເຈ້ຍແບບນີ້ເນາະ, ແລ້ວກໍໄປເຂົ້າຢູ່ທີ່ Page Number ກໍມາເຂົ້າ Format Page Numbers ແລ້ວກໍມາຕິກເອົາ Start at ກໍຈະມີໜຶ່ງຂຶ້ນມານີ້. ຖ້າຫາກວ່າບໍ່ມີກໍໃຫ້ພິມໜຶ່ງໃສ່ ແລ້ວກໍກົດໂອເຄ. ທີນີ້ເຮົາກໍຈະໄດ້ໜ້າທີໜຶ່ງເລີ່ມຈາກບົດທີໜຶ່ງໄປ, ສ່ວນໃບທີສອງກໍຈະເປັນໜ້າທີສອງ ແບບນີ້ໄປເນາະ. ທີນີ້ໜ້າທີໜຶ່ງຂອງໃບສາລະບານກໍຍັງມີຢູ່, ເຮົາກໍຈະລົບອອກໂດຍການທາສີເອົາ ແລ້ວກໍໄປເຂົ້າ Page Number ແລ້ວກໍ Remove ກໍຈະບໍ່ມີເນາະ, ແລ້ວກໍຕິກອອກ. ທີນີ້ກໍຈະໄປເລີ່ມສ້າງສາລະບານໂອໂຕ້ພ້ອມກັນເລີຍ. ທຳອິດແມ່ນເຮົາຈະໄປເຮັດໃຫ້ສາມາດສ້າງເປັນສາລະບານໂອໂຕ້ກ່ອນເນາະ, ກໍຄືວິທີກໍຄືໃຫ້ເຮົາມາສັງເກດຢູ່ທີ່ບລັອກຂອງ Styles ກໍຈະເຫັນວ່າມີ Heading 1 ກັບ Heading 2 ເນາະ. ຊຶ່ງຂ້າພະເຈົ້າແນະນຳກໍຄື Heading ກໍຄືປຽບເໝືອນພາກສ່ວນຫົວຂໍ້, ຖ້າຫາກວ່າພາກສ່ວນຫົວຂໍ້ໃຫຍ່ກໍຈະໃສ່ເປັນ Heading 1, ພາກສ່ວນຫົວຂໍ້ນ້ອຍລົງມາກໍຈະໃສ່ເປັນ Heading 2, ນ້ອຍລົງໄປອີກກໍ Heading 3 Heading 4 ລົງໄປເນາະ. ສຳລັບໂດຍ Heading ນີ້ແມ່ນຕົວເລກຂອງຫົວຂໍ້ ແມ່ນເຮົາຈະບໍ່ໃສ່ໃນຮູບແບບຂອງໂອໂຕ້ເນາະ, ເພາະວ່າຖ້າຫາກວ່າເຮົາໃສ່ໃນຮູບແບບຂອງໂອໂຕ້ ຈະເຮັດໃຫ້ເອກະສານຂອງເຮົາເພ ຄືຕົວເລກມັນຈະປັບໃຫ້ໂອໂຕ້ເລີຍ. ສະນັ້ນເຮົາຈຶ່ງໃສ່ຄ່າຂອງຕົວເລກໂອໂຕ້ນີ້ເປັນ None ເນາະ ເພື່ອໃຫ້ເຮົາສາມາດທາສີເລືອກເອົາໄດ້ເບິດທັງຕົວເລກ ແລ້ວກໍຕົວໜັງສືແບບນີ້ເນາະ. ກໍຄືຈະມາເລີ່ມນຳກັນເລີຍ, ກໍທາສີເລືອກເອົາພາກສ່ວນທີ່ຕ້ອງການຈະໄປໃສ່ໃນສາລະບານ. ບົດທີໜຶ່ງກໍເປັນພາກສ່ວນທີ່ໃຫຍ່, ກໍໃຫ້ມາໃສ່ Heading 1, ຄລິກຂວາໃສ່ ແລ້ວກໍມາເຂົ້າ Update Heading 1 to Match Selection ກໍຄືອັບເດດໃຫ້ເປັນ Heading 1 ໃນຮູບແບບຂອງການ Selection ຂອງເຮົານັ້ນເນາະ, ຕິກໃສ່. ໜັງສືຂອງເຮົາມັນກໍຈະຍັງຄືເກົ່າເນາະ, ບໍ່ມີການແຕກຫຍັງເລີຍ. ເພາະວ່າຫຍັງ? ເພາະວ່າເຮົາອັບເດດໃຫ້ເປັນໃນຮູບແບບທີ່ເຮົາທາສີໄວ້, ທີ່ເຮົາ Selection ໄວ້. ຕໍ່ມາຂໍ້ທີໜຶ່ງ ເຮົາກໍທາສີເອົາໃຫ້ມັນໄດ້ໝົດເນາະ, ລວມທັງຕົວເລກຫົວຂໍ້ກໍໃຫ້ໄດ້ໝົດ. ຖ້າຫາກວ່າຕົວເລກຫົວຂໍ້ບໍ່ໄດ້ ກໍຈະເຮັດໃຫ້ເກີດ ໃນເອກະສານແຕກ, ສະນັ້ນຈຶ່ງບໍ່ຄວນໃຊ້ຕົວເລກໂອໂຕ້ຈາກໂປຣແກຣມ, ເຮົາຈະພິມເອງເນາະ. ຂໍ້ທີໜຶ່ງກໍຈະມາໃສ່ເປັນ heading 2 ຄລິກໃສ່ ແລ້ວກໍມາເຂົ້າ update heading to match selection ນີ້ເນາະ. ບັດນີ້ 1.1 ກໍໜ້າຈະເປັນ heading 3 ແມ່ນບໍ່? ເພາະວ່າເປັນຫົວຂໍ້ຍ່ອຍອອກໄປ, ກໍມາຄລິກຂວາໃສ່ update heading 3 to match selection ເຮັດແບບນີ້ໄປເນາະ ຈົນແລ້ວເອກະສານພຸ້ນແຫຼະ. ເຮັດແບບນີ້ໄປເລື້ອຍໆ. ອັນນີ້ກໍ heading 3 ນີ້ບົດທີສອງກໍ heading 1 ເນາະ. ຄລິກໃສ່ update. ທີ່ຈິງການເຮັດໃຫ້ສາມາດສ້າງເປັນສາລະບານກໍມີຢູ່ຫຼາຍວິທີຢູ່ເນາະ, ແຕ່ວ່າຂ້າພະເຈົ້າມາແນະນຳວິທີນີ້. ຖ້າຫາກວ່າໃຜທີ່ຕ້ອງການຢາກເຮັດນຳກໍສາມາດເຮັດນຳໄດ້, ເພາະວ່າຂ້າພະເຈົ້າຄິດວ່າເປັນວິທີທີ່ສະດວກ. ຕົວນີ້ກໍໃສ່ heading 3. ຂ້າພະເຈົ້າຈະແນະນຳໜ້ອຍໜຶ່ງເນາະ, ຖ້າຫາກວ່າຕ້ອງການຢາກໃສ່ໃນຮູບແບບອື່ນ ກໍຄືຮູບແບບການ add ເຂົ້າ level ກໍໃຫ້ໄປເຂົ້າຢູ່ທີ່ reference ແລ້ວກໍມາເບິ່ງຢູ່ນີ້ເນາະ add text. ວິທີນີ້ກໍຄືໃຫ້ທາສີເອົາພາກສ່ວນທີ່ຕ້ອງການ ຫຼືວ່າຄລິກເມົາໃສ່ທາງໜ້າ ຫຼື ທາງຫຼັງຂອງແຖວທີ່ຕ້ອງການ ແລ້ວກໍມາເຂົ້າ add text. ຖ້າຫາກວ່າເປັນພາກສ່ວນເປັນ heading 3 ກໍຈະມາໃສ່ level 3 ແບບນີ້ເນາະ, ແບບນີ້ເລີຍ. ກໍຈະເຫັນວ່າສີຂອງຕົວເລກນີ້ຈາງອອກໄປແມ່ນບໍ່? ຕ່າງຈາກເຮົາມາໃສ່ໃນ heading ແມ່ນບໍ່? ມັນກໍຈະເລືອກ heading ຢູ່ເນາະ, ແຕ່ວ່າຮູບແບບຂອງມັນຈະປ່ຽນໄປໜ້ອຍໜຶ່ງ, ຄືສີມັນຈະຈາງລົງ. ເພາະຫຍັງ? ເພາະວ່າເຮົາໃສ່ heading ມັນບໍ່ປ່ຽນ. ເພາະຫຍັງ? ເພາະວ່າເຮົາເລືອກໃຫ້ເປັນໃນຮູບແບບທີ່ເຮົາ selection ເອົາໄວ້, ມັນກໍເລີຍວ່າບໍ່ແຕກ ບໍ່ປ່ຽນຫຍັງຫຼາຍເນາະ. ຈະໃສ່ແບບນີ້ໄປຈົນແລ້ວເອກະສານເນາະ, ໃສ່ ກໍທາສີ selection ເອົາ. ອັນນີ້ກໍເປັນ heading 3 ຄືຕົວນີ້ ຕົວເລກມັນຈະເປັນຕິດຕົວເລກໂອໂຕ້ເນາະ. ຖ້າຫາກວ່າເຮົາໃສ່ໃນ heading 3 ຫຼືວ່າ heading 4 ໜ້າຈະເປັນ heading 4 ເນາະ. ຂ້າພະເຈົ້າເຊື່ອວ່າຕົວເລກມັນກໍຕ້ອງແຕກອອກໄປ. ເພາະຫຍັງ? ເພາະຕົວເລກມັນບໍ່ໄດ້ຢູ່ໃນການ selection ເພາະວ່າມັນ selection ບໍ່ໄດ້ເນາະ, ແບບນັ້ນເອງ. ສະນັ້ນເຮົາກໍຕ້ອງໄດ້ມາປ່ຽນຢູ່ທີ່ຕົວເລກໂອໂຕ້ນີ້ເນາະ, numbering ນີ້ໃຫ້ເປັນ none ແລ້ວເຮົາກໍໃສ່ຕົວເລກໃໝ່, ຕົວເລກໃໝ່ທີ່ເຮົາສາມາດທາສີເອົາໄດ້ໝົດນັ້ນເນາະ. ແລ້ວເຮົາກໍມາເຂົ້າ heading 4 ເພາະວ່າເປັນພາກສ່ວນທີ່ຫຼຸດຈາກ heading 3 ກໍ update ກໍຈະບໍ່ແຕກເນາະ, ຍັງຄົງສະພາບເດີມ. ຖ້າໃຜຕ້ອງການໃສ່ເປັນ reference ກໍຄືຂ້າພະເຈົ້າແນະນຳເນາະ, ກໍຄືຂໍ້ໃຫຍ່ກໍຈະໃສ່ເປັນ level 1 ຂໍ້ນ້ອຍລົງໄປກໍໃສ່ level 2 ຄືກັບ heading ເລີຍ. ແຕ່ວ່າການໃສ່ໃນ level ໜັງສືມັນກໍມັກຈະແຕກຫຼາຍກວ່າ heading ສາຂ້າພະເຈົ້າໄດ້ເຮັດມາເນາະ. ຫຼືວ່າຈະຈັດຟອນໂດຍຢູ່ໃນ heading ກໍສາມາດເຮັດໄດ້, ຄືຂ້າພະເຈົ້າຈະເຮັດໃຫ້ເບິ່ງເນາະ. ສົມມຸດວ່າຕ້ອງການເອົາຂໍ້ນີ້ເປັນຮູບແບບ heading ເອົາຄລິກໃສ່ ໜັງສືມັນກໍຈະສັບໜ້ອຍໜຶ່ງ. ສະນັ້ນວິທີປ່ຽນຟອນຢູ່ໃນ heading ກໍຄືໃຫ້ຄລິກຂວາໃສ່ເນາະ. ຕົວນີ້ກໍເປັນຮູບແບບ 2.4 ກໍໜ້າຈະເປັນຮູບແບບຂອງ heading ທີສາມ heading ທີສາມເນາະ. ເພາະວ່າພວກເຮົາໄດ້ເລືອກມາ ກໍຈະຕິດຄຳສັ່ງຄືກັບພາກສ່ວນຢູ່ທາງເທິງ. ກໍລະນີເຮົາຢາກປ່ຽນຟອນ ຫຼືວ່າຢາກໃສ່ສີຕົວໜັງສືຢູ່ໃນ heading ກໍຄລິກຂວາໃສ່ ແລ້ວກໍມາເຂົ້າ modify ເຮົາສາມາດປ່ຽນຟອນນີ້ໄດ້ເນາະ. ຢາກໃສ່ຟອນອື່ນກໍໃສ່ໄດ້, ຢາກໃສ່ຕົວຈາງກໍໃສ່ໄດ້, ຢາກໃສ່ຂະໜາດຕົວໜັງສືໃນສີຕົວໜັງສື ຂະໜາດຕົວໜັງສື ແລ້ວກໍກົດໂອເຄ ແບບນີ້ເນາະ ກໍໄດ້ຄືກັນ. ມັນຈະຕິດຄຳສັ່ງອັດຕະໂນມັດຢູ່ໃນ heading ໃຫ້ເລີຍ. ຈະຍົກຂໍ້ມູນເທົ່ານີ້ມາເປັນຕົວຢ່າງເນາະ. ແລ້ວກໍມາເບິ່ງຢູ່ທີ່ບລັອກດ້ານຊ້າຍມືເນາະ ກໍຈະເຫັນວ່າພາກສ່ວນທີ່ເຮົາໄດ້ເພີ່ມໃນ heading ກໍຈະໂຊເຂົ້າມາໃນບລັອກຕົວນີ້ເນາະ ຄືບລັອກຂອງ navigation. ເຊິ່ງບລັອກຂອງຕົວນີ້ມັນກໍຈະມີດີຫຼາຍຢ່າງເນາະ ກໍຄືຂໍ້ມູນ ຫຼືວ່າຫົວຂໍ້ທີ່ເຮົາໄດ້ເພີ່ມເຂົ້າໄປໃນ heading ຫຼືວ່າ level ມັນກໍຈະໂຊຂຶ້ນມາໃນແທັບຂອງ heading ນີ້ເນາະ ຈະເປັນບລັອກຂອງ navigation. ກໍລະນີເຮົາຢາກໄປບົດທີ 1 ເຮົາກໍຕິກໃສ່ບົດທີ 1 ຢູ່ທີ່ຫົວຂໍ້ເຮົາຮຽນນີ້ເນາະ ຕິກໃສ່ ໂປຣແກຣມມັນກໍຈະແລ່ນໄປຫາໜ້າເອກະສານທີ່ເຮົາໄດ້ຕິກເລືອກ. ຕ້ອງການໄປບົດທີ 2 ຕິກໃສ່ ໂປຣແກຣມມັນກໍຈະແລ່ນໃຫ້ເລີຍແບບນີ້ເນາະ ເຮັດໃຫ້ເຮົາເຮັດວຽກໄດ້ໄວ. ກໍລະນີເຮົາຕ້ອງການຢາກແກ້ໄຂຂໍ້ໃດຂໍ້ໜຶ່ງ ແລ້ວມາຕິກໃສ່ໜ້າ page ມັນກໍຈະໂຊໜ້າເຈ້ຍໃຫ້ເຮົາໄດ້ສາມາດໄດ້ເຂົ້າໄປແກ້ໄຂ ແລ້ວເຂົ້າໄປເບິ່ງເອກະສານຂອງເຮົາໃນແຕ່ລະໜ້າໄດ້ເນາະ ໂດຍທີ່ເຮົາບໍ່ຈຳເປັນຕ້ອງໄດ້ມາເລື່ອນເບິ່ງແບບນີ້ເນາະ ເຮັດໃຫ້ຊັກຊ້າ ແລ້ວກໍເສຍເວລາ ເພາະຕົວນີ້ມັນກໍຈະຄືກັບ PowerPoint ເລີຍ ຈະເຮັດໃຫ້ເຮົາເຮັດວຽກໄດ້ໄວຂຶ້ນ. ແລ້ວໃນທີ່ນີ້ເນາະ ຕ້ອງການຢາກກັບໄປໃບທີ 1 ໃຫ້ມາຕິກໃສ່ລູກສອນຂຶ້ນນີ້ເນາະ ກໍຈະແລ່ນມາໜ້າທີ 1 ເລີຍແບບນີ້. ບາດນີ້ເຮົາຈະມາສ້າງສາລະບານໂອໂຕ້ພ້ອມກັນ ໃຫ້ເຂົ້າໄປທີ່ Reference ແລ້ວກໍມາເຂົ້າຢູ່ທີ່ Table of Contents ແລ້ວກໍມາເລືອກເບິ່ງວ່າມີຮອດ Heading 4 ບໍ່ ເພາະວ່າຂໍ້ມູນຂອງເຮົາມີຮອດ Heading 4 ເນາະ. ຖ້າຫາກວ່າບໍ່ມີ ບາດນີ້ໃຫ້ມາເຂົ້າຢູ່ທີ່ Custom Table of Contents ນີ້ເນາະ ແລ້ວກໍມາເບິ່ງຢູ່ຕົວເລກຕົວນີ້ເນາະ ໃຫ້ເອົາຕົວນີ້ເປັນ 4. ຕົວນີ້ຂ້າພະເຈົ້າເຄີຍສ້າງມາແລ້ວ ກໍເລີຍວ່າຕິດຄຳສັ່ງເກົ່າຢູ່ນີ້. ຖ້າຫາກວ່າໃຜຍັງບໍ່ມີຮອດ 4 ກໍຕິກໃຫ້ມັນຮອດ 4 ເນາະ. ຖ້າໃຜໄດ້ສ້າງເປັນ 4 heading ແລ້ວກໍມາເລືອກເບິ່ງນີ້ ອັນນີ້ກໍຮູບແບບຂອງການຈ້ຳ ກໍຕາມໃຈມັກເນາະ ແລ້ວກໍກົດໂອເຄ. ທີນີ້ເຮົາກໍຈະໄດ້ເປັນສາລະບານຂອງເຮົາມາແມ່ນບໍ່? ເປັນແບບນີ້ເນາະ. ເຮົາສາມາດທາສີເລືອກ ມາແກ້ໄຂໄດ້ ເຮົາສາມາດແກ້ໄຂໄດ້ເນາະ. ມາໜ້າໂຮມ ປ່ຽນຟອນ ສາມາດແກ້ໄຂໄດ້. ຂະໜາດຟອນ 12 ໃສ່ 12 ມັນສູງໂພດບໍ່ ກໍເອັນເຕີລົງ ແລ້ວກໍຂຽນໃສ່ນີ້ເນາະ Ctrl E ເລືອກແຖວກາງ ຂຽນສາລະບານ ປ່ຽນຟອນເອົາ ນີ້ເນາະ ຂະໜາດ 16 ເລີຍ ຕົວເຂັ້ມ Ctrl B ແບບນີ້ເນາະ. ເອັນເຕີຂຶ້ນບາດໜຶ່ງ ຈະເຫັນວ່າບົດທີ 1 ກັບບົດທີ 2 ຈະເປັນສີເຂັ້ມຂຶ້ນ ເພາະວ່າໂປຣແກຣມມັນຈະເນັ້ນໃຫ້. ຖ້າຫາກວ່າເຮົາບໍ່ຕ້ອງການ ເຮົາກໍຈະທາສີເລືອກເອົາແບບນີ້ເນາະ ຫຼືວ່າຈະທາສີເລືອກເອົາແຕ່ຂໍ້ທີ່ເຂັ້ມ. ຖ້າເຮົາຕ້ອງການໃຫ້ເປັນສີຈາງກໍປ່ຽນຢູ່ນີ້ເນາະ ມັນກໍຈະຈາງນຳກັນ. ຢາກໄດ້ສີເຂັ້ມໝົດກໍຕິກຢູ່ນີ້ ມັນກໍຈະເຂັ້ມໃຫ້ໝົດເລີຍ ແບບນີ້ເນາະ. ນີ້ ເຮົາສາມາດແກ້ໄຂປັບແຕ່ງໄດ້. ກໍລະນີເຮົາຈະແກ້ໄຂຕົວໃດຕົວໜຶ່ງ ຢາກຂຽນໜັງສືເພີ່ມໃສ່ກໍຂຽນໄດ້ເນາະ. ເຮົາສາມາດຂຽນໜັງສືໃສ່ຫຼາຍໆກໍໄດ້ແບບນີ້ ເຊິ່ງເລກໜ້າມັນກໍຈະບໍ່ຕົກແຖວ ແລ້ວກໍຍັງຢູ່ຄືເກົ່າເນາະ. ທີນີ້ເຮົາມາເບິ່ງວ່າໜ້າທີ 12 ຂໍ້ທີ 24 ໜ້າທີ 12 ກໍຕິກໃສ່ຂໍ້ທີ 24 ນີ້ເນາະ. ມາເບິ່ງກໍຈະເຫັນວ່າຢູ່ໜ້າທີ 12 ເນາະ ແບບນີ້ເນາະ. ບາດນີ້ຖ້າຫາກວ່າໃຜບໍ່ມີໜ້າຂອງ navigation ນີ້ ຈະໄປເອົາຢູ່ໃສ? ຄືຂ້າພະເຈົ້າຈະລົບຖິ້ມແບບນີ້ເນາະ ຈະບໍ່ມີ. ບາງຄົນກໍຈະບໍ່ຮູ້ວິທີເອົາອອກມາ ກໍຄືໃຫ້ໄປເອົາຢູ່ທີ່ View ແລ້ວກໍມາຕິກເອົາຢູ່ນີ້ເນາະ Navigation ກໍຈະເພີ່ມເຂົ້າມາໃຫ້ແບບນີ້. ສາມາດເຂົ້າມາເບິ່ງໜ້າເອກະສານ ໃບ ບເອກະສານຂອງເຮົາ ເບິ່ງເລກຂອງຫົວຂໍ້ທີ່ເຮົາເພີ່ມເຂົ້າໃນເຮັດດິ້ງ ແບບນີ້ເນາະ. ມາຮອດນີ້ສຳລັບການສ້າງສາລະບານແບບໂອໂຕ້ກໍສິ້ນສຸດລົງພຽງເທົ່ານີ້ເນາະ.